ເພື່ອເປັນການລະນຶກເຖິງບຸນຄຸນ, ຄຸນງາມຄວາມດີຂອງຜູ້ນຳປະຕິວັດ, ມາໃນຕອນເຊົ້າຂອງວັນທີ 14 ມີນາ 2025, ການນຳເມືອງ ນຳພາໂດຍທ່ານ ກີ ສົງລະວັງ ຮອງເລຂາພັກເມືອງຄຳເກີດ ພ້ອມດ້ວຍຄະນະປະຈຳພັກເມືອງ, ກຳມະການພັກເມືອງ ແລະ ບັນດາຫົວໜ້າຫ້ອງການພາຍໃນເມືອງ ເຂົ້າວາງກະຕ່າດອກໄມ້ ທີ່ອະນຸສອນປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນເວລາ 8 ໂມງຂອງວັນດຽວກັນ, ທີ່ຫໍປະຊຸມຫ້ອງວ່າການເມືອງຄຳເກີດ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີ ໂດຍການເປັນປະທານຂອງທ່ານ ເພັດສະໄໝ ໄຊຍະທິຈັກ ເລຂາພັກເມືອງ ເຈົ້າເມືອງຄຳເກີດ, ມີບັນດາຄະນະປະຈຳ, ກຳມະການພັກເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ ແລະ ພະນັກງານຫຼັກແຫຼ່ງພາຍໃນເມືອງເຂົ້າຮ່ວມ. ໃນພິທີ, ທ່ານ ເພັດສະໄໝ ໄຊຍະທິຈັກ ເລຂາພັກເມືອງ ເຈົ້າເມືອງຄຳເກີດ ໄດ້ໃຫ້ກຽດຂຶ້ນປາຖະກະຖາເລົ່າຄືນມູນເຊື້ອ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ ປີ 1955 ຫາ 22 ມີນາ ປີ 2025 ແລະ ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີ 6 ມີນາ ປີ 1984 ຫາ 6 ມີນາ 2025 ວ່າ ໃນທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20 ເປັນໄລຍະທີ່ລັດທິທຶນນິຍົມໄດ້ຂະຫຍາຍຕົວກາຍເປັນລັດທິຈັກກະພັດ. ພວກເຂົາໄດ້ຍຶດເອົາບັນດາປະເທດທີ່ອ່ອນນ້ອຍເປັນຫົວເມືອງຂຶ້ນ ແລະ ເຄິ່ງຫົວເມືອງຂຶ້ນຂອງພວກເຂົາ. ບັນດາປະຊາຊາດຢູ່ແຫຼມອິນໂດຈີນ, ລາວ, ຫວຽດນາມ ແລະ ກຳປູເຈຍ ກໍຖືກຈັກກະພັດຝຣັ່ງຮຸກຮານ ແລະ ຍຶດຄອງເອົາເປັນຫົວເມືອງຂຶ້ນ. ແຕ່ປີ 1893 ພວກລ່າເມືອງຂຶ້ນຝຣັ່ງໄດ້ເຂົ້າມາຍຶດຄອງລາວເປັນຫົວເມືອງຂຶ້ນ. ພວກເຂົາໄດ້ດຳເນີນການກົດຂີ່ຂູດຮີດປະຊາຊົນລາວບັນດາເຜົ່າຢ່າງແສນສາຫັດ ແລະ ໂຫດຮ້າຍປ່າເຖື່ອນ. ຍ້ອນປະຊາຊົນລາວບັນດາເຜົ່າທົນຕໍ່ການກົດຂີ່ຂົ່ມເຫງບໍ່ໄດ້, ຈຶ່ງພາໃຫ້ເກີດມີຂະບວນການຕໍ່ສູ້ຕ້ານກັບຈັກກະພັດຝຣັ່ງເປັນແຕ່ລະໄລຍະ. ແຕ່ຂະບວນການຕໍ່ສູ້ແຕ່ລະຄັ້ງລ້ວນແຕ່ບໍ່ໄດ້ຮັບໄຊຊະນະ ແລະ ຖືກປາບປາມໃຫ້ສະຫຼາຍຕົວໄປ. ຍ້ອນຂາດແນວທາງການຕໍ່ສູ້, ຂາດການນຳພາຢ່າງຖືກຕ້ອງ ແລະ ເປັນຂະບວນການລຸກຮືຂຶ້ນທີ່ເກີດຂຶ້ນເອງແບບໂດດດ່ຽວ. ພັກໄດ້ຍູ້ແຮງວຽກງານປຸກລະດົມຂົນຂວາຍມະຫາຊົນຢູ່ເຂດຊົນນະບົດ ແລະ ບໍລິເວນຊົນເຜົ່າ, ຖືຊາວໄຮ່ນາເປັນກຳລັງພື້ນຖານຂອງການປະຕິວັດ, ເຮັດໃຫ້ຂະບວນການຕໍ່ສູ້ລະເບີດຂຶ້ນແຕ່ຕ່ຳຫາສູງໃນທົ່ວປະເທດ ດ້ວຍບັນດາຮູບການທີ່ເໝາະສົມ. ເປັນສາເຫດພາໃຫ້ມີການຍຶດອຳນາດ 23 ສິງຫາ ປີ 1945, ປະກາດເອກະລາດວັນທີ 12 ຕຸລາ ປີ 1945, ສ້າງຕັ້ງກອງທັບປະຊາຊົນລາວໃນວັນທີ 20 ມັງກອນ ປີ 1949 ແລະ ສ້າງຕັ້ງແນວລາວອິດສະຫຼະຂຶ້ນໃນວັນທີ 13 ສິງຫາ ປີ 1950 ຊຶ່ງໄດ້ກາຍເປັນຄັນທຸງເຕົ້າໂຮມ ດຶງດູດເອົາທຸກຊັ້ນຄົນເຂົ້າຮ່ວມການປະຕິວັດໄດ້ຢ່າງກວ້າງຂວາງ ແລະ ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ພັກໄດ້ຊັກຈູງປະຊາຊົນເຮົາດຳເນີນການຕໍ່ສູ້ ຍາດເອົາໄຊຊະນະ ນັບມື້ນັບໃຫຍ່ຫຼວງ, ສາມາດເຕົ້າໂຮມຄວາມສາມັກຄີທົ່ວປວງຊົນ, ສູ້ຊົນເຮັດສຳເລັດພາລະກິດປົດປ່ອຍຊາດ, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ.